ນີ້ວັນທີ 19 ເປັນຄັ້ງທີຫ້າເນາະ ທີ່ເຂົາເຈົ້າມ້າງ ຫຼືວ່າເຂົາເຈົ້າຕັດ ບໍ່ແນ່ໃຈວ່າເນາະ ຊຸດນີ້ມັນຕັດ ຊຸດກ່ອນລະມ້າງອອກໝົດເລີຍ. ເຈົ້າມ້າງອອກນີ້ ນຳໝາກຈັບເຂົາເຈົ້າຕັດໝົດ ເຫັນບໍ່? ຕັດໝົດເລີຍນຳໝາກຈັບນີ້. ບັດນີ້ຫຼັກໃບຕາດິນຢູ່ນີ້ກະກົ້ນເອົາໝົດເລີຍ ບໍ່ຮູ້ເອົາໄປຖິ້ມຫຼືແນວໃດເນາະ. ອັນນີ້ມັນຮອຍຜ່ານີ້ເຂົາຕັດ ເຫັນບໍ່? ພະຍົດເປັນຄັ້ງທີຫ້າເນາະ ແຈ້ງແລ້ວ ຫົວໜ້າໜ່ວຍກໍແຈ້ງແລ້ວເນາະ ມີແຕ່ຊິຕິດຕາມເນາະ. ອັນນີ້ນະ ຂ້ອຍເຮັດຄັນໄດເພື່ອບໍ່ໃຫ້ມາຢຽບຫົວຂ້ອຍເນາະ ເວລາເຂົ້າໄປຫາຢູ່ຫາກິນ ພີ່ນ້ອງເອີຍ. ນີ້ເບິ່ງເຂົາຢຽບ ມັນໝຸ່ນໝົດຕາໜ່າງ. ເອົາ ຕິດຕາມເບິ່ງ ຈັກມື້ໃດຜີໄຄນາເພິ່ນ. ດຽວໄປເບິ່ງອີກເບື້ອງນັ້ນ ເບື້ອງນັ້ນແຮ່ງເຂົາຕັດຕາໜ່າງເລີຍ. ອັນນີ້ຂ້ອຍຊິຕອກຄືນ ຕອກຄືນເນາະ. ນີ້ມັນສວນຂ້ອຍນີ້ ນີ້ ຂ້ອຍຊິປ່ອຍແບ້ເນາະ ເພາະວ່າໝາເຂົາເຈົ້າເຂົ້າມາ ມາກັດແບ້ຫຼາຍເທື່ອແລ້ວເນາະ. ນີ້ກໍຈຸດໜຶ່ງ ຊິເກັບໄວ້ເປັນຫຼັກຖານ. ເອົາພ້າເລີຍຕັດຕາໜ່າງ ນີ້ຮອຍຕັດນີ້ ເບິ່ງເຂົາຕັດນີ້ ແປ້ງເຂົາຕັດ ແປ້ງເຂົາຕັດໄດ້ນີ້ນະ ເຂົາຫຼາຍເທື່ອແລ້ວເນາະ. ດຽວເຮົາຈະແປງໃຫ້ມັນລະອຽດນະ. ນີ້ເຫັນບໍ່ ຄວາມພະຍົດ ມື້ໃດຜີໄຄນາແຫຼະ ໜ່ວຍແຈ້ງແລ້ວ ໜ່ວຍ ພີ່ນ້ອງເນາະ ຊິເກັບໄວ້ເປັນຫຼັກຖານ. ວັນນີ້ວັນທີ 19 ເນາະ ເປັນຄັ້ງຫຼາຍ ບໍ່ເວົ້ານັບຄັ້ງ ແມ່ນຫ້າຫົກເທື່ອແລ້ວບໍ່ ຕອນນີ້. ໜ້າມັນຫຼອດ ນີ້ ເຫັນບໍ່ ຕັດໃໝ່ໆໂລດ ນີ້ ມັນເປັນສວນແບ້ເນາະ ພີ່ນ້ອງເນາະ ປູກຫຍ້າໄວ້. ນີ້ແຫຼະເຫດຜົນ ເອົາໝາເຂົ້າສວນໝູ່ນີ້ ເຂົ້າແລ້ວໝາມັນອອກບໍ່ໄດ້ ຕັດຕາໜ່າງເຂົາ ຜູ້ດຽວນີ້ແຫຼະ ບໍ່ມີໃຜເນາະ ຍັງຈັບບໍ່ໄດ້ຢູ່. ແປງຮົ້ວ ຫຼັງຈາກເຂົາຕັດຕາໜ່າງເນາະ ແປງເພື່ອບໍ່ໃຫ້ໝາມັນເຂົ້າມາໃນພີ້ ຫຼືວ່າແບ້ຄົນອື່ນເຂົ້າມາເນາະ ເຮົາກໍລ້ຽງແບ້ຄືກັນເນາະ ພີ່ນ້ອງເນາະ. ອັນນີ້ເປັນແຕ່ກີ້ໂຊນເບື້ອງນີ້ເນາະ ນີ້ຄາຕົ້ນອັນນີ້ ມາພີ້ມັນຈະເປັນນາໂຄກ ນາໂຄກແຕ່ກີ້ເນາະ ພີ່ນ້ອງເນາະ ຊິເລົ່າໃຫ້ຟັງ ມັນຈະເປັນນາໂຄກຢູ່ຊີ້ເນາະ ແລະບໍ່ມີໃຜເຄີຍເຂົ້າມາໃກ້ເທື່ອພີ້ເນາະ. ຫຼັງຈາກນັ້ນແຫຼະ ມັນເວົ້າເລື່ອງບ້ານເມືອງພັດທະນາເນາະ ພີ່ນ້ອງເນາະ ແລ້ວເຂົາເຈົ້າກໍທ່ຽວໄປທ່ຽວມາເນາະ ທ່ຽວແບບບໍ່ໄດ້ຂໍເລີຍເນາະ ແຕ່ໄລຍະໜຶ່ງກໍບໍ່ມີບັນຫາເນາະ ແຕ່ມາໄລຍະນີ້ແຫຼະ ເຫັນເຂົາເຈົ້າຕັດຕາໜ່າງເນາະ ຕັດຫຼາຍເທື່ອແລ້ວເດ້ ຮອບທີຫ້າແລ້ວ ຕັດແລ້ວກໍແປງ ຕັດແລ້ວກໍແປງ ແບບຊີ້ ນີ້ຮຽບຮ້ອຍແລ້ວ ແປງ ເຮົາມາເບິ່ງນຳກັນເນາະ ລຸງສີຊິຕິດຕາມເບິ່ງ ເກັບໄວ້ເພື່ອເປັນຫຼັກຖານເນາະ. ອັນນີ້ກໍຕັດເສົານີ້ເນາະ ນີ້ເລີ່ມຕັດແລ້ວ ນີ້ ເຫັນບໍ່ ນີ້ ນີ້ຕາໜ່າງຕັດ ເອົາ ມີແຕ່ມື້ໃດຜີໄຄນາແລ້ວຈຶ່ງດຳເນີນຄະດີເນາະ ພີ່ນ້ອງເນາະ. ໜ່ວຍແຈ້ງແລ້ວ ໜ່ວຍ ສອງເບື້ອງເນາະ ແລ້ວກໍເບື້ອງນັ້ນ ໂຄ້ງເບື້ອງນັ້ນ ລຸງສີຊິເອົາລົງຢູທູບໄປເນາະ ເກັບໄວ້ເປັນຫຼັກຖານ ພີ່ນ້ອງເນາະ. ປີກາຍນີ້ແຫຼະ ໝາເຂົາເຈົ້າມາກັດແບ້ຢູ່ນີ້ ໝົດສີ່ໂຕ ພີ່ນ້ອງເນາະ. ອັນນີ້ກະປູກຫຍ້າຊິລ້ຽງແບ້ແຫຼະ. ຕິດຕາມໄປນຳກັນ.